ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເດີ. ມື້ນີ້ສາຄອນກະພັກວຽກມື້ໜຶ່ງ. ມື້ນີ້ກະປະມານ 7 ໂມງນະພີ່ນ້ອງ ວ່າຊິມາຫາເຫັດນີ້ ມາຫາເຫັດກິນນີ້ແຫຼະ ເຫັດປວກເນາະ ວ່າຊິໄດ້ຫຼືບໍ່ໄດ້ ກະລອງເບິ່ງເນາະພີ່ນ້ອງ. ແຕ່ວ່າບໍ່ຮູ້ວ່າຊິມີບໍ່ ຫາໄດ້ຫຼາຍກະຄືວ່າຊິຂາຍນີ້ແຫຼະ. ກະເລີຍມາຄົນດຽວເດີ. ນີ້ກະຕາ ອັນນີ້ກະບໍ່ແມ່ນກະຕາດອກ ຖົງຢາງ ລືມໄປ ຖົງຢາງ ແລ້ວກະມີດຢູ່ໃນເນາະ. ມື້ນີ້ມາຄົນດຽວ ຕາມໄຮ່ຕາມນານີ້ແຫຼະ. ແຕ່ວ່າຫາເຫັດນີ້ມັນຈະໄດ້ຫາຢູ່ອັນນັ້ນເນາະພີ່ນ້ອງ ຫາຢູ່ປ່າກາເຟ ຖ້າປ່າກາເຟ ສວນກາເຟນີ້ແຫຼະ ສວນກາເຟເຂົາເນາະ. ນີ້ຊິບຸໄປຫາ ນີ້ກະໃກ້ຊິຮອດສວນແລ້ວ ຍ່າງໄປນຳກັນ ແລ້ວກະຫາວ່າເຈີບ່ອນໃດເຫັນບ່ອນໃດແດ່. ຮອດຈອດເຖິງແລ້ວເດີພີ່ນ້ອງ ປ່າກາເຟທີ່ວ່າເຮົາຊິມາຫາເຫັດ ນີ້ແຫຼະ ຊີວິດບ້ານໆ ຫາເຫັດກະບໍ່ໄດ້ງ່າຍເດ້ພີ່ນ້ອງ ຕ້ອງບຸປ່າບຸຫຍັງ. ສິ່ງດຽວທີ່ຢ້ານວ່າຢ້ານເຈີງູເຈີຫຍັງ. ຫາແຕ່ສວນປ່າກາເຟ ຖ້າໂຊກໝານກະເຫັນເນາະ ຖ້າໂຊກບໍ່ໝານກະຄືວ່າເລີຍພີ່ນ້ອງ. ຄົນແຖວບ້ານນີ້ກະຫາຫຼາຍເດ້ທຸກຄົນ ເຂົາເຈົ້າກະຫາເຫັດຫຼາຍຄືກັນ ບໍ່ແມ່ນວ່າແຕ່ຂ້ອຍດອກ. ນີ້ກະເປັນສວນກາເຟເນາະ ຫາກະປູກໃໝ່ ເຮົາຊິຫາຢູ່ສວນນີ້ກ່ອນ. ຖ້າຊິເຫັນນີ້ ເຫັດມັນຊິຂາວໆດອກພີ່ນ້ອງ ເຫັດປວກ ຕົວຈູມມັນອາດຊິບໍ່ເຫັນປານໃດ ຕາມເຮົາຊິເບິ່ງນີ້ແຫຼະ. ຊິລອງເຂົ້າສວນນີ້ເບິ່ງ ມາຫາຢູ່ສວນໂຕນີ້ກ່ອນ ມາສວນເບິ່ງນີ້ນີ້ ຊິມີປູກກາເຟນະ ກະປູກກ້ວຍນຳເນາະ. ຈັກຊິມີຈັກບໍ່ ລອງໄປເບິ່ງ ລອງມາຫາເບິ່ງ ເຫັດປວກນີ້. ຫາກະບໍ່ແມ່ນຊິໄດ້ງ່າຍໆເດ້ພີ່ນ້ອງ ເຫັດປວກນີ້ ຖ້າໄດ້ນີ້ກະລາຄາແພງເດ້ພີ່ນ້ອງ ກະພໍທູໄຖ່ໄດ້ຢູ່ດອກ ຖ້າຫາກວ່າໄດ້. ກາເຟໂຄດງາມເລີຍພີ່ນ້ອງ ກາເຟເຂົາເຈົ້າ ແຕ່ເຮົາບໍ່ຕ້ອງການກາເຟເນາະ ຕ້ອງການເຫັດປວກ. ສວນນັ້ນກະບໍ່ມີເນາະ ກະເລີຍກັບມາຄືນຫາທາງສວນເກົ່ານີ້. ລອງຂຶ້ນມາທາງນີ້ເບິ່ງ ບໍ່ເຫັນເນາະ. ລອງມາຫາຢູ່ສວນມັນນີ້ເນາະ ວ່າຊິມີຫຼືບໍ່. ຊິປູກຫຼາຍຢ່າງ ເບິ່ງກະຄືຊິມີຄົນຫາຫຼາຍເລີຍພີ່ນ້ອງ. ບາງຄົນເຂົາກະໄປແຕ່ 3 ໂມງ 4 ໂມງກະມີເນາະ. ຍ່າງກະຈົນແບບເມື່ອຍເຕີບເລີຍ ຍັງບໍ່ເຫັນເນາະ. ນີ້ແຫຼະ ຊີວິດໃນການຫາເຫັດປວກພີ່ນ້ອງ ມັນບໍ່ໄດ້ງ່າຍຄືເຫັນເຂົາຂາຍແຖວຕະຫຼາດເນາະ ຊາມຊາຊິໄດ້. ຍ່າງໄປນຳ ແບບຫາໄປນຳເນາະພີ່ນ້ອງ. ຊິວ່າຊິເຫັນຫຼືບໍ່ເຫັນກະມັນຂຶ້ນກັບດວງຫັ້ນແຫຼະ. ຫາສວນມັນນີ້ກໍທົ່ວເນາະ ບໍ່ເຫັນ. ການຫາເຫັດເໝືອນກັນ ຫາເຫັດນີ້ແມ່ນບໍ່ໄດ້ເນາະພີ່ນ້ອງ ກໍເລີຍຊິປ່ຽນຫາຫອຍເນາະ. ມື້ນີ້ຊິຫາຫອຍຕາມທົ່ງນານີ້ແຫຼະ ຕາມຄັນແທນາ ຍ່າງຕາມຄັນແທນາ ແລ້ວກໍຊິຫາຫອຍຕໍ່ເນາະ ເພາະວ່າເຫັດມັນກໍບໍ່ໄດ້ແລ້ວ. ນີ້ກໍປະມານ 9 ໂມງແລ້ວເນາະພີ່ນ້ອງ ສວຍແດ່ແລ້ວ ບໍ່ໄດ້ ເຫັດກໍບໍ່ໄດ້ເນາະ. ຊິປ່ຽນຈາກການຫາເຫັດ ມາປ່ຽນຫາຫອຍເນາະພີ່ນ້ອງ. ຫາຫອຍຕາມທົ່ງນາ ພໍໄດ້ແກງກິນຕອນເພນ ຫຼືວ່າຕອນແລງເນາະ. ໄປເນາະ ໄປເບິ່ງນຳກັນເລີຍເນາະ. ນີ້ກໍແມ່ນເຫັນຫອຍເນາະພີ່ນ້ອງ ອັນໜຶ່ງ ໜ່ວຍໜຶ່ງເນາະ. ວ່າຊິໄດ້ຫຼາຍບໍ່ຫຼາຍກະມາເບິ່ງນຳກັນເນາະພີ່ນ້ອງ. ໄຂ່ຫອຍຕາມເຂົ້າກໍຄືຫຼາຍຢູ່ເດ້. ລົງເລີຍເນາະ. ຍ່າງຕາມຄັນແລ້ວກໍແນມເບິ່ງແຖວລຸ່ມເນາະ ຊິປະມານນີ້ແຫຼະ. ອາກາດໂຄດດີເດີພໍ່ແມ່ພີ່ນ້ອງ ຝົນກໍບໍ່ຕົກເນາະ ແດດກໍບໍ່ອອກ ມີໝອກລົງແດ່ ເຢັນແດ່ ວິວນີ້ໂຄດງາມເລີຍເດີ. ເຂົ້າຂຽວງາມ. ມາຫາຫອຍຕໍ່ເນາະ. ຫາຫອຍກໍຍາກໆເນາະພໍ່ແມ່ພີ່ນ້ອງ ເພາະວ່າບາງໄຮ່ບາງຫຍັງມັນກໍບໍ່ມີ ບາງເທື່ອມັນກໍມີເນາະ. ແຖວນາອ້າຍແຊນເນາະ ນີ້ພີ່ນ້ອງ ສອງໜ່ວຍ. ສອງໜ່ວຍ ນີ້ພີ່ນ້ອງ ກໍຢາກຫຼາຍເຕີບແລ້ວ. ໂອ້ ຢູ່ນີ້ສາມໜ່ວຍພີ່ນ້ອງ ລົງມາເກັບກ່ອນ. ຢູ່ນີ້ສີ່ໜ່ວຍ. ໂອ້ ໜ້ານີ້ຫຼາຍເດີພີ່ນ້ອງ ປ້າ ໂຄດຫຼາຍເລີຍ ຫ້າໜ່ວຍເລີຍ ຍາດແບບບຸເລີຍເນາະ ບຸໜ້າເຂົາເຈົ້າເລີຍ ແຕ່ວ່າບໍ່ໄດ້ຢຽບເຂົ້າເນາະ. ເຈີແລ້ວສອງໜ່ວຍ ສາມ ສີ່ ສີ່ໜ່ວຍພີ່ນ້ອງ ໄດ້ຫຼາຍເຕີບຢູ່ນະ. ໂຄດຫຼາຍພີ່ນ້ອງ. ສອງໂຕ ສອງໜ່ວຍ. ໄວ້ຢູ່ນີ້ກ່ອນເນາະ ເກັບໃໝ່. ຫຼາຍໂພດ ກຳບໍ່ຢາກໄຫວຄືກັນ. ນີ້ແຫຼະເນາະ ຫາກິນແບບບ້ານໆ ພີ່ນ້ອງ. ພັກວຽກມື້ໜຶ່ງ ຫາເຫັດບໍ່ໄດ້ກໍຫາຫອຍ. ບໍ່ແມ່ນອື່ນເນາະ ບໍ່ມີເງິນຊື້ ບໍ່ມີເງິນຊື້ກິນພີ່ນ້ອງ. ທຳອິດວ່າຊິຫາປູນຳ ປູຢ້ານຈັບກໍຍາກ. ເກັບຫອຍກໍແລ້ວເນາະພີ່ນ້ອງ ກໍເລີຍຊິກັບກ່ອນ ຫິວເຂົ້າແຮງ 10 ໂມງແລ້ວເນາະ. ເຂົ້າເຊົ້າກໍບໍ່ທັນໄດ້ກິນ ເພາະວ່າມາແຕ່ເຊົ້າ. ຫອຍກໍໄດ້ຫຼາຍເຕີບຢູ່ ພໍໄດ້ກິນຄາບໜຶ່ງພີ່ນ້ອງ. ຜົມມາຄົນດຽວເນາະ. ເອົ້າ ຄລິບນີ້ກໍຊິຈົບສ່ຳນີ້ເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຫາກຜູ້ໃດມັກຄລິບນີ້ກໍຝາກກົດໄລກົດແຊແດ່ເນາະ ກົດຕິດຕາມນຳ ເພື່ອເປັນກຳລັງໃຈໃນການເຮັດຄລິບໃຫ້ພີ່ນ້ອງ. ຍ່າງເມືອກ່ອນ. ນີ້ກໍຊິເປັນສວນກາເຟເນາະ ສວນກາເຟເຂົາເຈົ້ານີ້ແຫຼະ ບໍ່ແມ່ນສວນກາເຟຂ້ອຍດອກ. ຍ່າງເມືອຄົນດຽວ. ມື້ນີ້ບໍ່ໄດ້ເຫັດເນາະ ໄດ້ແຕ່ຫອຍ. ໂອ້ ອຸດສ່າມາແຕ່ເຊົ້າ ຫິວເຂົ້າແລ້ວພີ່ນ້ອງ. ພະຍາຍາມແຕ່ຊິໄດ້ກິນຕົ້ມຫອຍນີ້ແຫຼະ. ຊີວິດແບບບ້ານໆເດີ. ຫາອາຫານແບບບ້ານໆນີ້ແຫຼະ. ເອົ້າ ຄລິບນີ້ກໍຈົບສ່ຳນີ້ແຫຼະ ບາຍບາຍ ພໍ້ກັນມື້ໜ້າ.